ຍິນດີຕ້ອນຮັບນັກທຸລະກິດທຸກຄົນເຂົ້າສູ່ກຸ່ມສອນເຈົ້າລວຍດ້ວຍອອນລາຍ. ເມື່ອເຈົ້າກ້າວເຂົ້າມາຢູ່ໃນກຸ່ມນີ້, ນັ້ນສະແດງວ່າເຈົ້າໄດ້ເດີນຂຶ້ນໄປສູ່ບັນໄດແຫ່ງຄວາມສຳເລັດຂັ້ນທຳອິດແລ້ວ. ນັ້ນຄືການມີລະຫັດເປັນຂອງຕົວເອງ, ການເປີດກະເປົາໃນການເລີ່ມຕົ້ນຮັບລາຍໄດ້ຈາກທຸລະກິດ. ສະນັ້ນ, ບົດທີໜຶ່ງທີ່ທຸກຄົນຄວນຈະເຂົ້າໃຈໃນການທີ່ຈະເປັນນັກທຸລະກິດທີ່ປະສົບຄວາມສຳເລັດໃນ Worten International ນີ້ເປັນຈຸດທີ່ສຳຄັນທີ່ສຸດທີ່ຂ້າພະເຈົ້າຢາກຈະຖ່າຍທອດ ແລະ ນຳມາປັບ mindset ໃຫ້ທຸກຄົນໄດ້ເຂົ້າໃຈ. ນັ້ນຈຶ່ງຈະເປັນເຫດຜົນທີ່ເຮັດໃຫ້ທຸກຄົນເດີນທຸລະກິດຢ່າງຖືກຕ້ອງ, ຖືກວິທີ ແລະ ຢູ່ໃນທຸລະກິດນີ້ແບບຍາວນານ, ຢັ້ງຢືນ, success ແບບຖາວອນ. ທຸລະກິດນີ້ທຸກຄົນຕ້ອງເຂົ້າໃຈວ່າເປັນທຸລະກິດ long term business. Long term business ກໍຄືເປັນທຸລະກິດໄລຍະຍາວ, ວັດຜົນທີ່ຈະປ່ຽນແປງຊີວິດຕັ້ງແຕ່ 2 ປີຂຶ້ນໄປ, ຊ້າສຸດບໍ່ເກີນ 5 ປີ. ຄົນທີ່ສຳເລັດໃນທຸລະກິດນີ້ຊ້າທີ່ສຸດບໍ່ເກີນ 5 ປີ. ຄຳຖາມຄື ໄດ້ຍິນແນວນີ້ວ່າຕ້ອງໃຊ້ເວລາ 2 ປີເຖິງ 5 ປີ ທີ່ຈະມີລາຍໄດ້ເປັນຮ້ອຍລ້ານ, 200 ລ້ານ, 500 ລ້ານ ຫຼື ເປັນຕື້ຕໍ່ເດືອນ. ເຈົ້າຄິດວ່າ 2 ເຖິງ 5 ປີ ມັນດົນເກີນໄປບໍ່? ແນ່ນອນ, ໄດ້ຍິນຄຳວ່າ 2 ປີເຖິງ 5 ປີ, ຫຼາຍຄົນຈະຄິດພາບໃນໃຈວ່າ ເອ ເປັນຫຍັງດົນແທ້? ສຳເລັດໄວກວ່ານີ້ບໍ່ໄດ້ຫວາ? ສະໝັກມື້ນີ້ ເດືອນໜ້າລວຍເລີຍບໍ່ໄດ້ຫວາ? ສະໝັກເດືອນນີ້ ອີກ 2 ເດືອນຂ້າງໜ້າລວຍເລີຍບໍ່ໄດ້ຫວາ? ຫຼາຍຄົນຄົງຈະຄິດແບບນີ້. ທີນີ້ ຂ້າພະເຈົ້າຈະຊີ້ແຈງເຫດຜົນ. ເນື່ອງຈາກວ່າຂ້າພະເຈົ້າເປັນນັກທຸລະກິດມືອາຊີບ, ເນື່ອງຈາກວ່າຂ້າພະເຈົ້າເຂົ້າໃຈວ່າທຸກທຸລະກິດມັນຕ້ອງໃຊ້ເວລາ, ເນື່ອງຈາກວ່າຂ້າພະເຈົ້າໄດ້ສຶກສາປະຫວັດຄົນລວຍ, ຄົນທີ່ສຳເລັດແບບທີ່ 100% ເຮັດທຸລະກິດທີ່ຖືກຕ້ອງຕາມກົດໝາຍ ແລະ 100% ກຸ່ມຄົນທີ່ສຳເລັດທີ່ເກີດມາຈາກຕົ້ນຕະກູນທີ່ບໍ່ມີຫຍັງເລີຍ, ເອີ້ນໄດ້ວ່າຕິດລົບ ຫຼື ເລີ່ມມາຈາກສູນ ທີ່ເຂົາເຈົ້າສຳເລັດໄດ້ ເພາະເຂົ້າໃຈກົດນີ້ ກໍຄືທຸກຄວາມສຳເລັດທີ່ມັນສົ່ງຜົນຕໍ່ຊີວິດເຮົາໄລຍະຍາວ ນັ້ນຄືຕ້ອງໃຊ້ໄລຍະເວລາ. ຈະຍົກຕົວຢ່າງພຽງແຕ່ວ່າ ເຈົ້າໃຊ້ເວລາຮຽນຢູ່ໃນຊັ້ນອະນຸບານ 3 ປີ ມາບວກກັບເວລາທີ່ຮຽນຢູ່ຊັ້ນປະຖົມອີກ 5 ປີ ເປັນ 8 ປີ ບວກກັບຮຽນຢູ່ຊັ້ນມັດທະຍົມ 7 ປີ ເປັນ 15 ປີ ມາບວກກັບປະລິນຍາຕີອີກ 4 ປີ ເປັນ 19 ປີ. ຄຳຖາມຄື ເຈົ້າທຸ່ມເທເວລາ 19 ປີ ແລະ ເຈົ້າທຸ່ມເທເງິນທີ່ພໍ່ແມ່ສົ່ງເຈົ້າຮຽນ ນັບຕັ້ງແຕ່ປຶ້ມ, ບິກ ແລະ ຊຸດນັກຮຽນຊຸດແລກທີ່ເຈົ້າເລີ່ມໄປໂຮງຮຽນອະນຸບານ ຈົນຮອດຮັບໃບປະກາດທີ່ຈົບບັນດິດ ໃນຖານະນັກສຶກສາປີ 4 ທີ່ຈົບລະບົບປະລິນຍາຕີ, ເຈົ້າຄິດວ່າເວລາ 19 ປີ ພໍ່ແມ່ທຸ່ມເທກັບການຮຽນຂອງເຈົ້າໄປໝົດເທົ່າໃດ? ແລ້ວເຈົ້າໃຊ້ເວລາທຸ່ມເທໄປ 19 ປີ, ສິ່ງທີ່ເຈົ້າໄດ້ຕອບແທນມາຄືຫຍັງ? ໃບປະກາດນັ້ນເຮັດໃຫ້ເຈົ້າປ່ຽນແປງຊີວິດໄດ້ຫຼືບໍ່? 19 ປີເຮັດໃຫ້ເຈົ້າມີລາຍໄດ້ 100 ລ້ານຕໍ່ເດືອນ, 200 300 ລ້ານຕໍ່ເດືອນ, 500 ລ້ານຕໍ່ເດືອນ ຫຼື 1 ຕື້ໄດ້ຫຼືບໍ່? ຄວາມເປັນຈິງແລ້ວບໍ່ໄດ້ເລີຍ. ເຈົ້າຮຽນມາ 19 ປີ, ແຕ່ເຈົ້າໄປສະໝັກເຮັດວຽກເປັນລູກນ້ອງເຂົາເຈົ້າ, ທຸ່ມເທແຮງງານ ແລະ ເວລາຂັ້ນຕ່ຳມື້ລະ 8 ຊົ່ວໂມງ, ອາທິດລະ 5 ມື້, ລວມກັນຕໍ່ 1 ເດືອນຂັ້ນຕ່ຳ 20 ມື້ຂຶ້ນໄປ, ຖ້າຫັກວັນເສົາວັນທິດອອກໄປ ແລະ ເຈົ້າຮັບລາຍໄດ້ຢູ່ທີ່ 2 ລ້ານກີບ, 3 ລ້ານກີບ, 4 ລ້ານກີບ, 5 ລ້ານກີບ, ສູງສຸດບໍ່ເກີນ 10 ລ້ານກີບ. ນີ້ຄືລາຍໄດ້ທີ່ເຈົ້າໄດ້ຈາກການທຸ່ມເທຮຽນມາທັງໝົດ 19 ປີ ກັບຕົ້ນທຶນມະຫາສານທີ່ພໍ່ແມ່ສົ່ງເຈົ້າຮຽນ. ເຈົ້າກໍຍັງທົນ, ຫຼາຍຄົນກໍຍັງບໍ່ບົ່ນ, ບໍ່ຈົ່ມ, ບໍ່ຕໍ່ວ່າລະບົບນີ້ບໍ່ດີ, ບໍ່ຕໍ່ວ່າຄົນທີ່ທົນແບບນີ້ເປັນຄົນໂງ່, ຄົນຈ້າ, ຄົນງ່າວ. ແຕ່ກັບກັນ, ເຈົ້າຢາກຈະລວຍ, ເຈົ້າຢາກຈະສ້າງລາຍໄດ້ 100 ລ້ານ, 200 ລ້ານ, 300 ລ້ານໃນໂປຣເຈັກນີ້. ພຽງແຄ່ແລກກັບການປ່ຽນແປງ, ພຽງແຄ່ແລກກັບການຮຽນຮູ້, ພຽງແຄ່ແລກກັບການພັດທະນາຕົວເອງຢ່າງຕໍ່ເນື່ອງ, ພຽງແຄ່ແລກກັບການເຮັດວຽກຢ່າງຕໍ່ເນື່ອງ, ຕໍ່ເນື່ອງ 2 ປີ 3 ປີ, ເຈົ້າກັບຄິດວ່າມັນດົນເກີນໄປ, ເຈົ້າກັບຄິດວ່າມັນຊ້າເກີນໄປສຳລັບລາຍໄດ້ມະຫາສານຕໍ່ເດືອນ. ສະນັ້ນ ເຈົ້າລອງຟັງຕົວຢ່າງຕໍ່ໄປນີ້ຕື່ມ. ຊາວສວນທີ່ປູກຕົ້ນຢາງພາລາເພື່ອຫາລາຍໄດ້ຈາກມັນ, ເຂົາຕ້ອງໃຊ້ເວລາປູກ ແລະ ບົວລະບັດ, ຕັດຫຍ້າ, ພວນດິນ ແລະ ໄປດູແລມັນຢ່າງສະໝ່ຳສະເໝີຕໍ່ເນື່ອງ 7 ປີເຕັມ. ຢາງຕົ້ນນັ້ນຈຶ່ງສາມາດກຣີດອອກເປັນນ້ຳຢາງເພື່ອຂາຍເປັນສິນຄ້າໄດ້. ຄຳຖາມຄື ຖ້າຊາວສວນຄົນນັ້ນບໍ່ມີຄວາມອົດທົນພໍ, ລໍຖ້າເວລາບໍ່ໄດ້, ລໍຖ້າເຖິງ 7 ປີບໍ່ໄດ້, ປູກປີນີ້ ປີໜ້າຕ້ອງກຣີດເລີຍ, ປູກມື້ນີ້ ເດືອນໜ້າ ເດືອນໃນ ຕ້ອງກຣີດເລີຍ. ຖ້າບໍ່ໄດ້ເດືອນໜ້າເດືອນໃນ, ຂ້ອຍບໍ່ດູແລ, ຂ້ອຍບໍ່ຮັກສາ, ຂ້ອຍຈະຕັດມັນຖິ້ມ. ຖ້າເປັນແບບນີ້, ຊາວສວນຄົນນັ້ນຈະສຳເລັດໄດ້ບໍ່? ຈະໄດ້ຢາງເປັນຜະລິດຕະພັນທີ່ແລກເປັນເງິນໃຫ້ລາວໃນປີທີ 7 ທີ 8 ໄດ້ຫຼືບໍ່? ເປັນໄປບໍ່ໄດ້ ແມ່ນບໍ່? ຟັງອີກໜຶ່ງຕົວຢ່າງ, ຕົ້ນປາມທີ່ຊາວກະສິກອນປູກເພື່ອນຳໝາກນຳຜົນໄປເປັນສິນຄ້າແລກກັບເງິນ, ໃຊ້ເວລາ 8 ປີຈຶ່ງອອກໝາກເພື່ອເປັນສິນຄ້າສົ່ງຂາຍແລກເງິນມາໃຫ້ແກ່ຄົນທີ່ປູກ. ຄຳຖາມຄື ຖ້າເຂົາອົດທົນບໍ່ພໍ, ຖ້າເຂົາລໍຄວາມສຳເລັດບໍ່ໄດ້ເຖິງ 8 ປີ, ເຂົາຈະໄດ້ໝາກປາມນັ້ນເພື່ອຂາຍແລກເປັນເງິນໄດ້ບໍ່? ບໍ່ໄດ້ ແມ່ນບໍ່? ແລະ ຍົກຕົວຢ່າງຕໍ່ມາກໍຄືໝາກທຸລຽນ. ໝາກທຸລຽນ, ຄົນທີ່ເປັນຊາວກະເສດຕະກອນທີ່ປູກທຸລຽນເພື່ອຂາຍເປັນສິນຄ້າ ຕ້ອງໃຊ້ເວລາຂັ້ນຕ່ຳ 5 ປີ, ໝາກທຸລຽນຈຶ່ງເລີ່ມທີ່ຈະຜະລິດໝາກຜົນໃຫ້ແກ່ຊາວສວນຄົນນັ້ນ. ແຕ່ປີທີ 5 ນັ້ນຄືຄັ້ງແລກ ປີແລກທີ່ທຸລຽນຕົ້ນນັ້ນອອກໝາກຜົນ, ແຕ່ໝາກຜົນໃນປີທີ 1 ທີ 2 ທີ 3 ຈະເປັນໝາກຜົນທີ່ນ້ອຍ ແລະ ບໍ່ສົມບູນ. ເລີ່ມປີທີ 3 ທີ 4 ຂຶ້ນໄປ, ໝາກຜົນຂອງທຸລຽນຈຶ່ງເລີ່ມໃຫຍ່ ແລະ ສົມບູນ, ຂາຍເປັນສິນຄ້າທີ່ເກຣດ A ເກຣດ B ໄດ້. ນີ້ຄືຕົວຢ່າງທີ່ທຸກຄົນຄວນທີ່ຈະນຳມາພິຈາລະນາກັບຕົວເອງ ວ່າຖ້າທຸກຄົນດູແລບົວລະບັດທຸລະກິດຂອງຕົວເອງ, ພັດທະນາຮຽນຮູ້, ລົງມືເຮັດຢ່າງຕໍ່ເນື່ອງ, ຕໍ່ເນື່ອງ, ຕໍ່ເນື່ອງ, ພຽງແຄ່ 1 ປີ 2 ປີ 3 ປີເທົ່ານັ້ນ, ແຕ່ທຸກຄົນຈະຫາລາຍໄດ້ຫຼັກຮ້ອຍລ້ານ, ຫຼັກພັນລ້ານກີບໃນໂປຣເຈັກນີ້. ຖ້າຄົນໃດຄິດວ່າມັນຍັງດົນເກີນໄປ, ຖ້າຄົນໃດທີ່ຄິດວ່າມັນຍັງຊັກຊ້າເກີນໄປ, ເຈົ້າຄົງບໍ່ເໝາະສົມກັບຄວາມສຳເລັດ. ຊີວິດນີ້ເຈົ້າຄົງຈະເໝາະສົມກັບການເປັນລູກນ້ອງເພື່ອໃຫ້ຄົນອື່ນກົດຂີ່ບັງຄັບ ແລະ ວາງກົດກະຕິກາຂອງເຈົ້າຕະຫຼອດຊີວິດ ແລະ ເຈົ້າກໍຈົນແບບນັ້ນໄປທັງຊາດ. ສິ່ງທີ່ຂ້າພະເຈົ້າຍົກຕົວຢ່າງມາທັງໝົດນີ້ຄືຂໍ້ເທັດຈິງທັງໝົດ. ບໍ່ວ່າເຈົ້າຈະຮຽນ ບໍ່ແມ່ນຊັ້ນອະນຸບານ, ຖ້າຕັດຊັ້ນອະນຸບານ 3 ປີໄປ, ເຈົ້າໃຊ້ເວລາຮຽນທັງໝົດ 16 ປີ. ຖ້າບວກຊັ້ນອະນຸບານມາ ຄືເດັກປັດຈຸບັນ, ເຈົ້າໃຊ້ເວລາທັງໝົດໄປ 19 ປີ ເພື່ອຮັບລາຍໄດ້ເດືອນລະ 2 3 4 5 ລ້ານກີບ, ສູງສຸດ 10 ລ້ານກີບ. 19 ປີນະ, 16 ປີເຖິງ 19 ປີ. ຕົ້ນຢາງ 7 ປີ, ຕົ້ນປາມ 8 ປີ, ທຸລຽນ 5-6 ປີ. ຄົນທີ່ລໍຄອຍຄວາມສຳເລັດບໍ່ໄດ້ ຈະບໍ່ມີທາງຍິ່ງໃຫຍ່ ແລະ ປ່ຽນແປງຊີວິດໄດ້ເດັດຂາດ. ສະນັ້ນ ໃຫ້ທຸກຄົນເຂົ້າໃຈວ່າທຸລະກິດນີ້ເປັນ long term business ເປັນທຸລະກິດໄລຍະຍາວ, ວັດຜົນກັນຢູ່ທີ່ 1 ປີ 2 ປີ 3 ປີ. ແລະ ຄຳຖາມຄື ຕົ້ນຢາງທີ່ປູກບໍ່ຮອດ 7 ປີ ກຣີດບໍ່ໄດ້, ຕົ້ນປາມປູກບໍ່ຮອດ 8 ປີ ບໍ່ສາມາດອອກຜົນ, ຕົ້ນທຸລຽນບໍ່ຮອດ 5 ປີ ບໍ່ສາມາດເປັນໝາກ. ແຕ່ທຸລະກິດນີ້ ຖ້າເຈົ້າທຸ່ມເທພໍ, ຖ້າເຈົ້າດຸໝັ່ນພໍ, ເຈົ້າພຽນພະຍາຍາມພໍ, ພາຍໃນເດືອນທີ 1 ທີ 2 ທີ 3 ເຈົ້າເລີ່ມເກັບຜົນລະປູກໄດ້, ເຈົ້າເລີ່ມມີຜົນຮັບທີ່ເປັນຕົວເງິນ, ແຕ່ຍັງບໍ່ທັນເປັນຜົນຮັບທີ່ມະຫາສານ ທີ່ເຈົ້າຈະສາມາດປ່ຽນແປງຊີວິດຈາກ ຄົນຍາກຈົນກາຍເປັນຄົນຈົນຍາກໄດ້ ແລະ ຖ້າເຈົ້າໃຊ້ເວລາໃນການຝຶກຝົນພັດທະນາລົງເນື້ອງານຢ່າງຕໍ່ເນື່ອງ, ເຮັດຖືກຕ້ອງຕາມລະບົບ, ຖືກຕ້ອງຕາມວິທີ, ເຈົ້າຈະກາຍເປັນເສດຖີໄດ້ພາຍໃນ 1 ເຖິງ 2 ປີເທົ່ານັ້ນ. ທັງນີ້ທັງນັ້ນ, ຂ້າພະເຈົ້າໄດ້ຍົກເວລາເປັນທີ່ຕັ້ງຂັ້ນຕ່ຳ 2 ປີ ແລະ ສູງສຸດ 5 ປີ, ເພາະວ່າອີງຕາມສະຖິຕິຄົນທົ່ວໄປທີ່ເຂົ້າມາລຸຍໂປຣເຈັກນີ້ໃໝ່ໆ ຈະຕ້ອງໃຊ້ເວລາໃຫ້ໄດ້ດັ່ງນີ້. ແຕ່ຖາມວ່າມີຄົນໃຊ້ເວລາໜ້ອຍກວ່ານັ້ນທີ່ປ່ຽນແປງຊີວິດໄດ້ຫຼືບໍ່? ຄຳຕອບຄືມີ. ມີສ່ວນໜ້ອຍ ແລະ ເຈົ້າສາມາດເປັນຄົນສ່ວນໜ້ອຍນັ້ນທີ່ໃຊ້ເວລາໜ້ອຍກວ່າ 2 ປີ ເພື່ອພິກປ່ຽນຊີວິດ, ມີລົດມີບ້ານ, ມີອະນາຄົດທີ່ສົດໃສຕາມເປົ້າໝາຍທີ່ເຈົ້າຕັ້ງເອົາໄວ້. ແລະ ວິທີນັ້ນກໍຄືເຈົ້າຕ້ອງເຮັດໃຫ້ໜັກ, ເຈົ້າຕ້ອງຮຽນຮູ້ໃຫ້ຫຼາຍ, ລົງມືເຮັດໃຫ້ໜັກ ແລະ ຮຽນຮູ້ໃຫ້ຫຼາຍ, ເຮັດໃຫ້ຕົວເອງເປັນມືອາຊີບ, ສ້າງທີມທີ່ແຂງແກ່ນໃຫ້ໄດ້. ເຈົ້າຈະໃຊ້ເວລາສັ້ນທີ່ສຸດເພື່ອສຳເລັດໄວທີ່ສຸດ ແລະ ມີຄວາມສຸກຫຼາຍທີ່ສຸດ. ສະນັ້ນ, ກົດຂໍ້ນີ້ໃນບົດທີ 1 ຄືເຂົ້າໃຈທຸລະກິດນີ້ຄື long term business ເປັນທຸລະກິດໄລຍະຍາວ, ວັດຜົນກັນເປັນປີ 2 ປີ 3 ປີຂຶ້ນໄປ. ແຕ່ 2 ປີ 3 ປີ ເຈົ້າມີລາຍໄດ້ 50 ລ້ານ, 100 ລ້ານ, 200 ລ້ານ, 300 ລ້ານ ຈົນເຖິງຫຼັກຕື້, ເຈົ້າຄິດວ່າຄຸ້ມບໍ່? ສຳລັບຂ້ອຍ, ຂ້ອຍຄິດວ່າໂຄດຄຸ້ມ, ບໍ່ມີອາຊີບໃດ, ບໍ່ມີທຸລະກິດໃດທີ່ຈະວິເສດວິໂສສວຍງາມຂະໜາດນີ້ແລ້ວ. ສະນັ້ນ, ລຸຍຢ່າງດຽວ, ຢ່າຄິດຫຼາຍ, ຮຽນຮູ້ ແລະ ລົງມືເຮັດຢ່າງຕໍ່ເນື່ອງ, learning by doing ແລ້ວທຸກຄົນຈະ success ປະສົບຄວາມສຳເລັດໄປພ້ອມກັນ. ສຳລັບບົດທີ 1 ຝາກໄວ້ສ່ຳນີ້. ຂໍຂອບໃຈ, ດຽວພົບກັນໃນບົດຕໍ່ໄປ.